ເອົາ ພາມາຢາມ ພາພີ່ພານ້ອງມາຢາມກັບອີກກ່ອນພີ່ນ້ອງ. ຢາມແລ້ວເກັບເລີຍບາດນີ້ນະ. ມື້ວານບ່ອນນີ້ນະມັນ ເນ ມື້ນີ້ເນ ເສັດສິ້ນເນ ມັນມາເຈາະກິນເຂົ້າບ່າວຈັນຫັ້ນເນ ແມ່ນເອີຍ. ທັກທາຍສະບາຍດີຕອນເຊົ້າທີ່ເຂົ້າມາຕິດຕາມຮັບເບິ່ງຮັບຊົມພີ່ນ້ອງ ພາມາເກັບກັບ ຫຼັງຈາກມື້ວານບ່າວຈັນໃສ່ຖິ້ມໄວ້ ປະໄວ້ໜຶ່ງມື້ຫັ້ນນະ ໜຶ່ງມື້ສອງຄືນຫັ້ນນະ ມື້ນີ້ພາມາເກັບເລີຍເດີ. ຈັກຈະໝານບໍ່ໝານກໍມື້ນີ້ພາເອົາເລີຍ ບໍ່ໝານກໍບາດໜ້າຈັ່ງຄ່ອຍມາລົງໃໝ່ເນາະ. ໃສ່ກັບໄວ້ 10 ຫຼັງພີ່ນ້ອງ ບ່ອນໝາຍທາງຫຼັງນີ້ແຫຼະພີ່ນ້ອງເອີຍ ຈະເກັບຕາມປ່າຫຍ້ານີ້ແຫຼະ ປ່າຫຍ້າຂົນນີ້ແຫຼະ. ໄປເບິ່ງນຳກັນພີ່ນ້ອງເອີຍ. ເອົາ ພາມາຢາມ ພາພີ່ພານ້ອງມາຢາມກັບອີກກ່ອນພີ່ນ້ອງ. ຢາມແລ້ວເກັບເລີຍບາດນີ້ນະ. ມື້ວານບ່ອນນີ້ນະມັນ ເນ ມື້ນີ້ເນ ເສັດສິ້ນເນ ມັນມາເຈາະກິນເຂົ້າບ່າວຈັນຫັ້ນເນ ແມ່ນເອີຍ ແມ່ນໜູທ້ອງຂາວພີ່ນ້ອງເອີຍ. ຫຼັງແລກເຮົາ ອັນນີ້ແຫຼະ ໂຕມື້ວານມາເຈາະນີ້ ນີ້ ເຫັນບໍ່ພີ່ນ້ອງ ມັນຊິໄປເຫຼືອບໍ່? ຄິດວ່າໜູພຸກ ບໍ່ແມ່ນພີ່ນ້ອງ ໜູທ້ອງຂາວພີ່ນ້ອງເອີຍ ນະ ຍັງມາເຈາະກິນອີກ ໂຕອື່ນກໍນີ້ ສະຊູ້ສະຊາຍພີ່ນ້ອງ ເຫັນບໍ່? ໂອ້ ຍັງມາອີກໄດ໋ພີ່ນ້ອງເອີຍ. ເກັບກ່ອນ ເອົາ ຫຼັງນີ້ນະ ຄັນໜູຖືກກໍໄປຕິພີ່ນ້ອງ ເຊືອກກໍບໍ່ມັດຊ້ຳວ່ານີ້ນະ ນີ້ ໝານໆ ຫຼັງແລກເຮົາ ເຫຍື່ອເຂົ້າເປືອກນີ້ນະ. ໄປເບິ່ງເຫຍື່ອອັນຮັງເຜິ້ງອີກພີ່ນ້ອງເອີຍ ມີເຫຍື່ອຮັງເຜິ້ງສອງຫຼັງໄດ໋ພີ່ນ້ອງ. ຢູ່ນີ້ເດີ ອໍ ຢູ່ຮັງເຜິ້ງ ບ່ອນນີ້ບໍ່ເຂົ້າລະ ບ່ອນນີ້ນະ ນີ້ ບ່ອນນີ້ບໍ່ເຂົ້າ ເກັບເລີຍເດີ. ຈຸດນີ້ໃສ່ສີ່ຫຼັງ ຢາມ ຍັງມີສອງຫຼັງພີ່ນ້ອງ ຢາມສອງຫຼັງລະ. ໜູຍັງມີຢູ່ ເບິ່ງແມ່ ປ່າຮົກໆ ມີແຕ່ຢູ່ນີ້ແຫຼະພີ່ນ້ອງ. ບ້ານນັ້ນຈະແປນໝົດເລີຍບ່ອນນີ້ກໍໄດ້ ເພາະວ່າງົວເຂົາຈະມາຢຽບຈະມາຢຳມັນນະ. ໂອ້ ຫຼັງນີ້ບໍ່ລັນລະ ເຫຍື່ອຮັງເຜິ້ງຂ້ອຍບໍ່ລັນລະ. ນີ້ພີ່ນ້ອງ ອັນນີ້ເຫຍື່ອຮັງເຜິ້ງແທ້ໆ ນີ້ ຮັງເຜິ້ງບ່າວຈັນສີດຫົວເສື້ອດາວນີ້ຊື່ໆ ດອກນີ້ ຮັງເຜິ້ງມາກັນຍຸມໆໆ ໃສ່ກັນ ແລ້ວກໍບ່າວຈັນກໍເອົາມາໃສ່ກ້ອນບັກໃຫຍ່ໆ ພຸ້ນ ເຫັນບໍ່? ໄປ ຍັງຫຼັງໜຶ່ງສຸດທ້າຍ ເອີຍ ໝານແນ່. ໃສ່ໄວ້ ຢູ່ພຸ້ນ ຢູ່ພຸ້ນ ມັນມີຫຼັງ ເກັບສາມຫຼັງແລ້ວກະ ຊິມາຕື່ມກັນບໍ່? ໂອ້ ບໍ່ເຂົ້າພີ່ນ້ອງເອີຍ. ມື້ວານນະມາຂອດກິນເຂົ້າບ່າວຈັນແຖວນີ້ ຂອດແທ້ຂອດວ່ານີ້ ດຽວນີ້ນະບໍ່ກິນແລ້ວ ມັນຢູ່ຄືເກົ່າ ມັນສະຫຼາດເຕີບພີ່ນ້ອງ. ເສື້ອເຫຍື່ອຮັງເຜິ້ງບໍ່ເຂົ້າອີກ ເກັບ ມາໃນພາດເລີຍ ຈະພາພີ່ນ້ອງຍາດຂຶ້ນໄປຕາຝັ່ງນີ້ພີ່ນ້ອງເອີຍ ບາດນີ້ນະ ຂຶ້ນຕາຝັ່ງ ໜູຍັງມີ ບາດໜ້າຈັ່ງຄ່ອຍມາໃໝ່. ອຶດ ອຶດ ຂຶ້ນໄປ ຂຶ້ນໄປ ອຶດ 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 ໂອ້ຍ ນົກ ຈະພາພີ່ນ້ອງໄປເກັບຢູ່ຫັ້ນກ່ອນພີ່ນ້ອງ ເກັບຢູ່ຫັ້ນມາກ່ອນ ຍັງມີສອງສາມຫຼັງພີ່ນ້ອງ. ໄປ ມື້ວານໄດ້ສາມໂຕກັບພີ່ນ້ອງ ສອງໂຕໜຶ່ງນີ້ບ່າວຈັນກໍປີ້ງກິນ ສອງໂຕນັ້ນປັນໃຫ້ພີ່ນ້ອງເຂົາ ໃຫ້ເຂົາປີ້ງກິນນະ ເຂົາບໍ່ມີເວລາຫາກິນ. ຢາມຢູ່ນີ້ກ່ອນ ເກັບແລ້ວ ບໍ່ໝານກໍໄດ້. ນີ້ ຍັງຢູ່ຄືເກົ່າ ນົກກໍບໍ່ມາເຂົ້າຊ້ຳພີ່ນ້ອງ. ໝານກໍໄດ້ເກັບແລ້ວພີ່ນ້ອງ ປະສອງຄືນສອງມື້ລະ. ບາດໜ້າຈັ່ງ ອັນນີ້ເຮົາປະໄວ້ ມັນຈະມາເກັບກິນອີກ. ສ່ວນຫຼາຍມັນກໍແມ່ນໜູທ້ອງຂາວເດີພີ່ນ້ອງ ບໍ່ແມ່ນໜູພຸກດອກພີ່ນ້ອງເອີຍ. ນາທົ່ງນີ້ນະພີ່ນ້ອງ ເຂົາມາໄຖແປນໆ ກ້ຽງໄວ້ແບບນີ້ ຈັກບໍ່ຮູ້ວ່າເຂົາຈະເຮັດຫຍັງ ເຂົາຈະເຮັດການກະເສດຫຍັງ ຈະປູກໝາກຖົ່ວບໍ່ ຫຼືວ່າຈະປູກຜັກປູກຫຍັງ ນີ້ ຫຼືວ່າເຂົາມາໄຖປະໄວ້ນະ. ອັນນີ້ກໍຫຼັງໜຶ່ງ ນັ້ນແຫຼະ ຢູ່ນີ້ກໍບໍ່ລັນຊ້ຳ ປະຖິ້ມໄວ້ແລ້ວເດ້. ມື້ນີ້ນີ້ບັນຍາກາດດີພີ່ນ້ອງ ບໍ່ຮ້ອນບໍ່ໜາວເດ້ ບໍ່ຮ້ອນອີກບໍ່ໜາວອີກພີ່ນ້ອງເອີຍ ສຳບາຍ ສຳບາຍ. ແຕ່ວ່າກາງຄືນເຢັນໆ ໜ້ອຍໜຶ່ງ. ໜູມັນຍັງມີນະ ໜູພຸກຢູ່ນີ້ພີ່ນ້ອງ. ປີນີ້ບ່າວຈັນຍັງບໍ່ໄດ້ຈັກໂຕເດີ ບ່ອນນີ້ນະ ໄດ້ແຕ່ໜູທ້ອງຂາວຫັ້ນ. ນີ້ຮອຍມັນເບິ່ງແມ ຍ່າງເດີນໄປເດີນມານີ້ນະພີ່ນ້ອງເອີຍ. ນັ້ນ ອັນນີ້ກໍບໍ່ເຂົ້າຊ້ຳນະພີ່ນ້ອງເອີຍ ນີ້. ມັນບໍ່ເອົາເຂົ້າເປືອກເວີຍພີ່ນ້ອງ ຕ້ອງ ເສັ້ນທາງກໍມີຢູ່ ມັນບໍ່ເຂົ້າພີ່ນ້ອງ. ນີ້ ທາງໜູບ່າວຈັນຢຽບໄປຢຽບມານີ້ ພີ່ນ້ອງເຫັນບໍ່ນີ້ ຫັ້ນ ຈົນແປ້ນນີ້ນະ ນີ້ ລອດເຂົ້າໄປຢູ່ນີ້ນີ້ ເພິ່ນເຂົ້າໄປຢູ່ນີ້ນີ້ ລົງໄປຢູ່ພຸ້ນພີ່ນ້ອງເອີຍ. ໂອ້ຍ ເກີບ ພີ່ນ້ອງເອີຍ ຍາກໄປຍາກ ເກີບຄ່ອຍລຸຍຢູ່ໜອງສະນີ້ນະ ບໍ່ໄດ້ໃດພີ່ນ້ອງເອີຍ. ໄປຢູ່ໃສພຸ້ນລະ ຮອຍນ້ອງເຮົາກໍໄດ້. ອ້າວ ເກີດ ກັບຢູ່ໃສລະບາ ບາດນີ້ນະ. ຢູ່ນີ້ ຢູ່ນີ້ ຍັງບໍ່ລັນຊ້ຳນີ້. ເສັ້ນທາງມັນກໍເຂົ້າຢູ່ນີ້ ອອກຢູ່ນີ້ນະ ເຂົ້າໆອອກໆນີ້ນະ ພີ່ນ້ອງ. ມັນບໍ່ມາກິນເຫຍື່ອບາ ຄືວ່າເອົາຄັກແທ້ວະ. ໂອ້ຍ ຈົບປະລິນຍາເອກມາວະ ໜູພວກນີ້ນີ້ ຕາຍລະ. ເບິ່ງເດີ ເຂົາຈະເອົາເຂົ້າປ້ານີ້ ບາດໜ້າມາເບິ່ງ ມັນກິນໝົດພີ່ນ້ອງ. ເອີ ໄປ ບ່ອນນີ້ກໍບໍ່ເອົາຊ້ຳເຮີ້ຍ ໜູນີ້ມັນຂີ້ເຄຍໆໃນທາງມັນນະ. ຄັບ ທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາເບິ່ງຕິດຕາມຮັບຊົມ. ບ່າວຈັນເກັບກັບແລ້ວເດີມື້ນີ້ນະ ເກັບໝົດແລ້ວພີ່ນ້ອງ. ແຕ່ວ່າບ່າວຈັນໃສ່ຄືວ່າມີ 10 ຫຼັງ ແຕ່ວ່າຕົວຈິງແລ້ວນະ ມີແຕ່ເກົ້າຫຼັງເກັບນີ້. ບ່າວຈັນຈະໄດ້ຊອກກັບ ແລ້ວກໍມານໜູບັກຫຳໂປ່ງຕົວໜຶ່ງນີ້. ເອີ ມື້ວານໄດ້ສາມແຕ້ມ ມື້ນີ້ກໍບັກຫຳໂປ່ງແລ້ວ. ມື້ວານເຮັດກັບລັນນີ້ພີ່ນ້ອງເອີຍ ກໍພໍໄດ້ປີ້ງຄືເກົ່າຫັ້ນລະນີ້. ເອີ ກໍໜູທ້ອງຂາວກໍຖືວ່າ ຢູ່ເຂດສະຖານທີ່ບ່າວຈັນຫາຢູ່ຫາກິນກໍຖືວ່າໝານແລ້ວພີ່ນ້ອງເອີຍ. ໜູພຸກນີ້ນ້ອຍສຸດຈະໄດ້ຍາກນະ ແຕ່ວ່າບ່ອນສະຖານທີ່ກໍບ່ອນບໍ່ມີໄດ້ ບ່ອນຫາກິນກໍເນາະ. ບາດໜ້າຈັ່ງຄ່ອຍວ່າກັນໃໝ່ພີ່ນ້ອງເອີຍ. ມີບ່ອນໃດຫາຢູ່ຫາກິນ ບ່ອນທີ່ມີກໍບ່າວຈັນກໍໄປຢູ່ຫັ້ນ. ແຕ່ວ່າຫາກໄປໄກໄປບໍ່ໄດ້ພີ່ນ້ອງ ໄປບໍ່ຮອດຈອດບໍ່ເຖິງພີ່ນ້ອງເນາະ. ເຮົາກໍຫາກິນໃນຂອບເຂດສະຖານທີ່ບ່ອນເຂດບ່າວຈັນຢູ່ຊື່ໆເນາະ. ເອົາ ຂໍຂອບໃຈພີ່ນ້ອງ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີ. ບ່າວຈັນກໍຊິກັບເຮືອນກ່ອນພີ່ນ້ອງເນາະ. ແລ້ວຈະໄປຫາຊອກກັບເບິ່ງກ່ອນ ຍັງມີຫຼັງໜຶ່ງນະ ມັນ ຫຼືວ່າໃສ່ເກົ້າ ຫຼືວ່າໃສ່ 10 ບ່າວຈັນວ່າໄດ້ໃສ່ 10 ແຕ່ວ່າບໍ່ເຫັນຫຼັງໜຶ່ງນະ. ໄປ ກັບກ່ອນ.